ຊາວໄທສອງຄົນຜິດຖຽງກັນຍ້ອນຍາດໜຸ່ມລາວ ເປັນເຫດໃຫ້ເຈົ້າໜ້າທີ່ເຂົ້າກວດສອບຫ້ອງໜຸ່ມລາວ ພົບວ່າມີອາວຸດ ແລະ ບໍ່ມີໃບອະນຸຍາດເຮັດວຽກຢູ່ໃນປະເທດໄທ. ສະຫຼຸບກໍຄືໜຸ່ມລາວຖືກຈັບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການທີ່ມີສາວສອງຄົນທີ່ເປັນຄົນໄທຜິດຖຽງກັນຍ້ອນຍາດໜຸ່ມລາວ ເປັນເຫດໃຫ້ເຈົ້າໜ້າທີ່ເຂົ້າກວດສອບຫ້ອງໜຸ່ມລາວ ພົບວ່າມີອາວຸດ ແລະ ບໍ່ມີໃບອະນຸຍາດເຮັດວຽກຢູ່ໃນປະເທດໄທ. ສະຫຼຸບກໍຄືໜຸ່ມລາວຖືກຈັບ ຄວາມຫຼໍ່ພາສວຍເນາະ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈໂທລະໂຄ່ງ. ສຳນັກຂ່າວໄທລັດລາຍງານວ່າ ເມື່ອເວລາ 12 ໂມງ 45 ນາທີ ຂອງວັນທີ 4 ກຸມພາ 2026 ເຈົ້າໜ້າທີ່ສາຍກວດ ສພ ເມືອງລຳປາງ ອຳເພີເມືອງ ຈັງຫວັດລຳປາງ ໄດ້ຮັບແຈ້ງເຫດຈາກປະຊາຊົນວ່າ ມີຍິງສາວສອງຄົນຜິດຖຽງກັນຈົນລົງມືທຳຮ້າຍຮ່າງກາຍກັນ, ໂດຍມີຊາຍໜຸ່ມຄົນໜຶ່ງທີ່ເປັນໜຸ່ມລາວພະຍາຍາມເຂົ້າໄປຫ້າມ. ເມື່ອເຈົ້າໜ້າທີ່ເຂົ້າໄປຍັງຈຸດເກີດເຫດ ພົບວ່າພວກດັ່ງກ່າວໄດ້ແລ່ນເຂົ້າໄປລີ້ໃນເຮືອນເຊົ່າ. ເຊິ່ງວ່າເຈົ້າໜ້າທີ່ກໍໄດ້ເອີ້ນຕົວທັງໝົດອອກມາກວດສອບ. ທ້າວເດີ ອາຍຸປະມານ 20 ປີ ທີ່ເປັນຄົນສັນຊາດລາວ ສະແດງທ່າທີມີພິລຸດ, ຍົກມືໄຫວ້ຂໍໂທດເຈົ້າໜ້າທີ່ຕະຫຼອດ ແລະ ບອກວ່າບໍ່ມີຫຍັງ, ພ້ອມອ້າງວ່າບໍ່ມີເຫດຮ້າຍແຮງໃດເກີດຂຶ້ນ. ທ້າວເດີຍັງບອກວ່າຍິງສາວທັງສອງຄົນເປັນແຟນຂອງຕົນເອງ, ເຊິ່ງຕົນໄດ້ພາຜູ້ຍິງຄົນໜຶ່ງເຂົ້າມາຢູ່ເຮືອນເຊົ່ານຳ. ຕໍ່ມາແຟນອີກຜູ້ໜຶ່ງທີ່ເຮັດວຽກຢູ່ຕ່າງຈັງຫວັດຮູ້ເລື່ອງ ແລ້ວໄດ້ນຳມາເຫັນຕົນກັບຜູ້ຍິງໃໝ່ຢູ່ນຳກັນ, ຈຶ່ງເກີດເລື່ອງຜິດຖຽງກັນຂຶ້ນ. ຕໍ່ມາເຈົ້າໜ້າທີ່ໄດ້ຂໍກວດສອບບ່ອນລົດຈັກຂອງທ້າວເດີ ພົບອາວຸດປືນສອງກະບອກ, ກະບອກທີໜຶ່ງເປັນປືນບີບີກັນ ແລະ ກະບອກທີສອງເປັນອາວຸດປືນໄທປະດິດ. ນອກຈາກນີ້ຍັງພົບລູກປືນອີກຈຳນວນໜຶ່ງ, ເຊິ່ງທ້າວເດີອ້າງວ່າລູກປືນມີໄວ້ໃຊ້ຍິງປາເທົ່ານັ້ນ, ແຕ່ຕຳຫຼວດກໍຍັງບໍ່ປັກໃຈເຊື່ອ ແລະ ຍັງກວດພົບວ່າທ້າວເດີບໍ່ມີເອກະສານອະນຸຍາດເຮັດວຽກ ແລະ ເອກະສານເຂົ້າປະເທດໄທຢ່າງຖືກຕ້ອງ. ດັ່ງນັ້ນ ທ້າວເດີທີ່ເປັນໜຸ່ມລາວຈຶ່ງຖືກກັກຕົວເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ, ທ່ານຜູ້ຊົມ. ເທົ່າທີ່ຂ້າພະເຈົ້າອ່ານມາ, ຂ້າພະເຈົ້າກໍຮູ້ສຶກວ່າເຫດການນີ້ເປັນເນື່ອງຈາກວ່າຄວາມຫຼໍ່ພາສວຍເນາະ ເຮັດໃຫ້ມີຍິງສາວນີ້ນະ, ຍິງສາວໄທສອງຄົນນີ້ຜິດຖຽງກັນຍາດໜຸ່ມລາວ ຈົນເຮັດໃຫ້ນຳໄປສູ່ການຖືກຈັບຝ່າຍຊາຍ. ຖ້າຫາກວ່າບໍ່ມີການຜິດຖຽງກັນເກີດຂຶ້ນ, ຂ້າພະເຈົ້າຄິດວ່າໜຸ່ມລາວຄົນນີ້ກໍອາດຈະບໍ່ຖືກຈັບເນາະ. ແຕ່ເນື່ອງຈາກວ່າມີການຜິດຖຽງກັນແລ້ວ ເປັນເຫດໃຫ້ເຈົ້າໜ້າທີ່ຕຳຫຼວດເຂົ້າໄປກວດສອບເບາະລົດຈັກຂອງໜຸ່ມລາວ ແລະ ກໍເລື່ອງເອກະສານຕ່າງໆ ພົບວ່າໜຸ່ມລາວມີອາວຸດປືນ ແລະ ກໍບໍ່ມີເອກະສານເຮັດວຽກ, ສຸດທ້າຍຖືກຈັບຍ້ອນຄວາມຫຼໍ່. ແລະ ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ, ອັນນີ້ກໍຖືວ່າຢາກຝາກເຕືອນປະຊາຊົນເນາະ. ສຳລັບຄົນທີ່ໃຊ້ສິນຄ້າແບຣນດັງນີ້ ຈົ່ງລະວັງເອົາໄວ້, ເພາະວ່າໃນປັດຈຸບັນນີ້ ເຈົ້າໜ້າທີ່ຕຳຫຼວດຂອງໄທໄດ້ບຸກສາງສິນຄ້າປອມ, ເຊິ່ງເປັນສິນຄ້າທີ່ເຮົາໃຊ້ໃນຊີວິດປະຈຳວັນ, ຢ່າງເຊັ່ນ ຢາສີຟັນເນາະ, ຢາສີແຂ້ວນີ້ນະ. ອັນນີ້ກໍຕ້ອງລະວັງຕື່ມ, ເຊິ່ງວ່າໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈໜັງສືພິມລາວພັດທະນາ. ສຳນັກຂ່າວຕຳຫຼວດ CIB ໄທ ລາຍງານວ່າ ໃນວັນທີ 4 ກຸມພາ 2026 ນີ້ ເຈົ້າໜ້າທີ່ຕຳຫຼວດກອງບັງຄັບການປາບປາມການກະທຳຜິດກ່ຽວກັບອາຊະຍາກຳທາງເສດຖະກິດ ຫຼືວ່າ CIB ຂອງໄທ ໄດ້ນຳເອົາໝາຍສານກວດຄົ້ນສາງສິນຄ້າແຫ່ງໜຶ່ງ ຕັ້ງຢູ່ຖະໜົນເສດຖະກິດບາງປາ ອຳເພີເມືອງສະໝຸດສາຄອນ ຈັງຫວັດສະໝຸດສາຄອນ. ພາຍຫຼັງສືບຮູ້ວ່າມີການລັກລອບຊຸກເຊື່ອງສິນຄ້າປອມແປງຄຸນນະພາບຈຳນວນມະຫາສານ. ຈາກການກວດຄົ້ນ, ເຈົ້າໜ້າທີ່ສາມາດຍຶດຂອງກາງເປັນຜະລິດຕະພັນແຊມພູ ແລະ ຢາສີຟັນ ທີ່ປອມແປງເຄື່ອງໝາຍການຄ້າລວມທັງໝົດ 200,000 ອັນ. ພ້ອມກັນນີ້ຍັງໄດ້ກັກຕົວຜູ້ດູແລສະຖານທີ່ ແລະ ສິນຄ້າບາງສ່ວນ, ເຊິ່ງເປັນເພດຍິງສັນຊາດມຽນມາຈຳນວນໜຶ່ງຄົນ. ຈາກການສືບສວນເບື້ອງຕົ້ນ, ຜູ້ກ່ຽວໄດ້ໃຫ້ການຮັບສາລະພາບວ່າ ໄດ້ຮ່ວມກັບສາມີ ເຊິ່ງເປັນສັນຊາດຈີນ ດຳເນີນຈຳໜ່າຍສິນຄ້າດັ່ງກ່າວ ຜ່ານການຄ້າທາງອອນລາຍໃນລາຄາຖືກກວ່າທ້ອງຕະຫຼາດ ເພື່ອສ້າງຄວາມເຊື່ອຖືໃຫ້ແກ່ຜູ້ບໍລິໂພກວ່າເປັນສິນຄ້າຫຼຸດລາຄາພິເສດ. ແຕ່ຂະນະທີ່ເຈົ້າໜ້າທີ່ເຂົ້າຈັບກຸມຜູ້ຕ້ອງຫາສັນຊາດຈີນ ແມ່ນບໍ່ໄດ້ຢູ່ໃນສະຖານທີ່ດັ່ງກ່າວ. ນອກຈາກນີ້ຍັງໄດ້ພົບການວາງແຜນແຍກສະຖານທີ່ເກັບມ້ຽນ ແລະ ກະຈາຍສິນຄ້າໄວ້ຫຼາຍແຫ່ງ ເພື່ອຫຼີກລ່ຽງການກວດກາຂອງເຈົ້າໜ້າທີ່. ພ້ອມຍັງມີການໂອນເງິນຄ່າສິນຄ້າຜ່ານ Payment Gateway ກ່ອນຈະສົ່ງເງິນອອກໄປຕ່າງປະເທດ. ປັດຈຸບັນນີ້ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາຕໍ່ຍິງສັນຊາດມຽນມາ ແລະ ຍຶດຂອງກາງທັງໝົດສົ່ງໃຫ້ກັບພະນັກງານສືບສວນສອບສວນ ເພື່ອດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງຈະຂະຫຍາຍຜົນຕິດຕາມຜູ້ຮ່ວມຂະບວນການທີ່ຍັງຫຼົບໜີມາລົງໂທດຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ, ເຊິ່ງວ່າຂ່າວນີ້ກໍໜ້າຈະເຕືອນສະຕິຫຼາຍໆຄົນໃຫ້ມີສະຕິຕື່ມ, ເພາະວ່າຕໍ່ກັບເຫດການນີ້ມັນເປັນອັນຕະລາຍເນາະ, ມັນເປັນອັນຕະລາຍຕໍ່ກັບຜູ້ບໍລິໂພກຄືເຮົານີ້ໂດຍກົງເລີຍ. ເຊິ່ງໃນປັດຈຸບັນນີ້ເຮົາກໍບໍ່ຮູ້ວ່າມີໃຜໄດ້ຕົກເປັນເຫຍື່ອສິນຄ້າປອມເຫຼົ່ານີ້. ແລະ ອີກຢ່າງເຮົາກໍບໍ່ຮູ້ວ່າຄົນລາວເຮົານີ້ນະເນາະ, ຄົນລາວເຮົານີ້ມີໃຜໄດ້ໃຊ້ສິນຄ້າໂຕນີ້. ຈັ່ງໃດກໍຕາມ, ຄົນລາວເຮົາກໍຕ້ອງລະມັດລະວັງຕື່ມ, ມີສະຕິຕື່ມໃນການຊື້ສິນຄ້າ, ເພາະວ່າສິນຄ້າສ່ວນໃຫຍ່ເຮົານຳເຂົ້າມາຈາກໄທ. ຢ່າເຫັນແຕ່ສິນຄ້າຖືກທ່ານຜູ້ຊົມເນາະ, ໃຫ້ມີສະຕິຕື່ມ, ເພາະສິນຄ້າທີ່ຖືກປອມແປງສ່ວນໃຫຍ່ຈະເປັນສິນຄ້າທີ່ເປັນສິນຄ້າແບຣນດັງທີ່ເຮົາໃຊ້ໃນຊີວິດປະຈຳວັນນີ້ແຫຼະ. ແລະ ບັດນີ້ເຮົາມາເບິ່ງອີກໜຶ່ງຂ່າວທີ່ວ່າ ປກສ ແຂວງວຽງຈັນ ໄດ້ສຶກສາອົບຮົມກຸ່ມໄວລຸ້ນທີ່ມົ້ວສຸມສິ່ງເສບຕິດ ນຳມາເຮັດບົດບັນທຶກສຶກສາອົບຮົມ. ເຊິ່ງວ່າໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈວຽງຈັນໂພສນິວ ທີ່ເຂົາເຈົ້າໄດ້ລົງເອົາໄວ້ ໃນວັນທີ 22 ມັງກອນ 2026 ທີ່ຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ, ຫ້ອງຕຳຫຼວດ ປກສ ແຂວງວຽງຈັນ ໄດ້ສົມທົບກັບ ປກສ ເມືອງວັງວຽງ ແລະ ອົງການຈັດຕັ້ງບ້ານຫ້ວຍສະເຫງົາ ເມືອງວັງວຽງ ແລ້ວໄດ້ເຂົ້າກວດສອບຮ້ານກິນດື່ມແຫ່ງໜຶ່ງໃນເທດສະບານເມືອງວັງວຽງ ແຂວງວຽງຈັນ, ເຊິ່ງເປັນສະຖານທີ່ເຄື່ອນໄຫວຄ້າຂາຍ ແລະ ມົ້ວສຸມສິ່ງເສບຕິດປະເພດປຸ້ມເປົ້າ, ຢາເຄ, ຢາສູບໄຟຟ້າ, ຄໍລາເຈນ, ກາເຟ ແລະ ນ້ຳກະທ່ອມ, ເຊິ່ງສາມາດກັກຕົວພວກມົ້ວສຸມໄດ້ທັງໝົດຈຳນວນ 23 ຄົນ, ຍິງຫົກຄົນ, ພ້ອມດ້ວຍເຄື່ອງຂອງກາງ, ປຸ້ມເປົ້າອັດສານໄນຕຣັສອອກໄຊຈຳນວນຫົກອັນ, ຄໍລາເຈນຈຳນວນເຈັດຊອງ, ຢາເຄສາມຖົງນ້ອຍ, ນ້ຳກະທ່ອມຈຳນວນຫ້າຕຸກ, ກາເຟປະສົມແລ້ວຈຳນວນສາມຕຸກ, ຢາສູບໄຟຟ້າຈຳນວນ 12 ອັນ, ພ້ອມທັງນຳຕົວພວກຜູ້ກ່ຽວມາສືບສວນສອບສວນ. ແລະ ໃນວັນທີ 24 ມັງກອນ 2026 ທີ່ຜ່ານມານີ້ ຈຶ່ງໄດ້ຈັດພິທີສຶກສາອົບຮົມຂຶ້ນຢູ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງວຽງຈັນ. ເປັນກຽດເຂົ້າຮ່ວມຂອງພັນຕີ ປານີ ກາສີອຸດົມ ຫົວໜ້າກອງສອບສວນພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງວຽງຈັນ, ມີພະນັກງານນັກຮົບ ແລະ ໄວລຸ້ນທີ່ມົ້ວສຸມສິ່ງເສບຕິດເຂົ້າຮ່ວມ, ເຊິ່ງທ່ານພັນຕີ ປານີ ກາສີອຸດົມ ໄດ້ກ່າວເຕືອນ ພ້ອມທັງຍົກໃຫ້ເຫັນເຖິງຜົນຮ້າຍໄພອັນຕະລາຍຂອງນ້ຳກະທ່ອມ ເປັນພືດຊະນິດທີ່ມີສານເສບຕິດອອກລິດທຳລາຍລະບົບປະສາດ, ພ້ອມທັງຜ່ານກົດໝາຍບາງມາດຕາທີ່ກ່ຽວຂ້ອງກັບການປູກ, ການຜະລິດ, ປຸງແຕ່ງ, ຄ້າຂາຍ, ຂົນສົ່ງ, ມີໄວ້ຄອບຄອງ ພືດທີ່ມີສານເສບຕິດ ແລະ ຜະລິດຕະພັນທີ່ມີສ່ວນປະສົມສານຕັ້ງຕົ້ນ ແລະ ສານເສບຕິດປະເພດຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ, ພ້ອມທັງຍົກໃຫ້ເຫັນເຖິງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ແຂວງວຽງຈັນໃຫ້ຫຼຸດໜ້ອຍຖອຍລົງ. ຈາກນັ້ນກໍໄດ້ສ້າງບົດບັນທຶກສຶກສາອົບຮົມກັບບັນດາໄວໜຸ່ມທີ່ມົ້ວສຸມສິ່ງເສບຕິດ, ພ້ອມທັງມອບໃຫ້ພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມລູກຫຼານຂອງຕົນ ເພື່ອເຮັດໃຫ້ພວກຜູ້ກ່ຽວເຂົ້າໃຈໃນການກະທຳດັ່ງກ່າວ, ໃຫ້ກາຍເປັນຄົນດີໃນສັງຄົມ, ຮູ້ສຳນຶກຜິດ ແລະ ບໍ່ກັບມາມົ້ວສຸມຕື່ມອີກ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າເຈົ້າໜ້າທີ່ ປກສ ແຂວງວຽງຈັນ ໄດ້ສຶກສາອົບຮົມກຸ່ມໄວລຸ້ນທີ່ມົ້ວສຸມສິ່ງເສບຕິດ, ເຊິ່ງວ່າໃນປັດຈຸບັນນີ້ ລະຫວ່າງໄວລຸ້ນກັບສິ່ງເສບຕິດນີ້ນະ ແທບຈະແຍກອອກຈາກກັນບໍ່ໄດ້ແລ້ວເນາະ, ກໍຄືວ່າຕິດກັນແຍກອອກຍາກ. ເຊິ່ງວ່າໃນທຸກມື້ນີ້ເຮົາກໍສາມາດເບິ່ງເຫັນໄດ້ເລີຍວ່າກຸ່ມໄວລຸ້ນຢູ່ໃນລາວນີ້ນະ ຈະໄປໃນທິດທາງທີ່ມົ້ວສຸມກັບສິ່ງເສບຕິດເປັນຈຳນວນຫຼວງຫຼາຍໃນປັດຈຸບັນ. ສ່ວນຫຼາຍກໍມັກຈະເປັນພຶດຕິກຳທີ່ຮຽນແບບຕໍ່ໆກັນມາ ແລະ ສ່ວນຫຼາຍກໍມັກຈະເປັນໄປຕາມກະແສໃນສື່ສັງຄົມອອນລາຍເປັນຫຼັກ, ທ່ານຜູ້ຊົມ. ຈັ່ງໃດກໍຕາມເນາະ, ກໍຢາກຝາກໃຫ້ທຸກຄົນທີ່ວ່າກຳລັງມົ້ວສຸມສິ່ງເສບຕິດຢູ່, ຂ້າພະເຈົ້າກໍເຊື່ອວ່າຫຼາຍຄົນກໍໜ້າຈະຄິດໄດ້ແລ້ວເນາະວ່າມັນເປັນສິ່ງທີ່ບໍ່ດີ, ແຕ່ວ່າອາດຈະຕັດໃຈບໍ່ໄດ້ບໍ ຫຼືວ່າແນວໃດກໍເນາະ, ກໍຢາກໃຫ້ເກັບໄປຄິດແລ້ວກໍທົບທວນເບິ່ງ. ມັນເປັນສິ່ງທີ່ບໍ່ດີແມ່ນຢູ່ວ່າມັນອາດຈະຊື້ຄວາມສຸກໃນໄລຍະສັ້ນ, ແຕ່ວ່າມັນມີຜົນກະທົບຕໍ່ຮ່າງກາຍໃນໄລຍະຍາວ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄິດເຫັນແນວໃດກັບການນຳສະເໜີຂອງຂ້າພະເຈົ້າ? ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.